ວິທີແລ່ນຕົງໄຟ. ຈຸດທີໜຶ່ງ ທ້າວ ວີລະພົງ ສີຫາວົງ ນັກກິລາລອຍນ້ຳ ເຈົ້າຂອງສອງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ສອງຫຼຽນຄຳ ໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສາມຫຼຽນຄຳ ໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ສອງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ບຸດສະດີ ວົງດາລາ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ໜຶ່ງຫຼຽນຄຳ ສາມຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ສີ່ຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ທ້າວ ກາວາງ ນັກກິລາໝາກຂ່າງ ເຈົ້າຂອງໜຶ່ງຫຼຽນທອງງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດຄັ້ງທີ 3 ທີ່ແຂວງຫຼວງພະບາງ, ສອງຫຼຽນຄຳ ໜຶ່ງຫຼຽນເງິນງານກິລາພື້ນເມືອງທີ່ແຂວງບໍລິຄຳໄຊ, ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ຈຸດທີສອງ ທ້າວ ຖາວອນ ພົນອາສາ ນັກກິລາລົດຖີບ ເຈົ້າຂອງສອງຫຼຽນຄຳ ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ສຸກສະຫວັນ ມະລີວັນ ນັກກິລາແລ່ນລານ ເຈົ້າຂອງໜຶ່ງຫຼຽນຄຳ ໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ, ໜຶ່ງຫຼຽນຄຳ ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ສອງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ສຸພາພອນ ສີຫານາດ ນັກກິລາໝາກເສິກ ເຈົ້າຂອງໜຶ່ງຫຼຽນຄຳ ໜຶ່ງຫຼຽນເງິນງານມະຫະກຳກິລານັກຮຽນມັດທະຍົມສຶກສາທົ່ວປະເທດທີ່ແຂວງຈຳປາສັກ, ສອງຫຼຽນຄຳ ໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນເງິນ ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ຈຸດທີສາມ ທ້າວ ພຸດທະກອນ ບຸດຕະເວດ ນັກກິລາບານບ້ວງ ເຈົ້າຂອງໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 6 ທີ່ນະຄອນຫຼວງວຽງຈັນ, ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 7 ທີ່ແຂວງສະຫວັນນະເຂດ, ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 8 ທີ່ແຂວງຈຳປາສັກ, ໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 9 ທີ່ແຂວງຫຼວງພະບາງ ແລະ ໜຶ່ງຫຼຽນຄຳງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ນາງ ນິດໜ້ອຍ ພົມມະຈິດ ນັກກິລາແລ່ນລານ ເຈົ້າຂອງສາມຫຼຽນຄຳ ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ. ທ້າວ ນັດຕະເຄ ອິນສີສຸພັນ ນັກກິລາໝາກເສິກ ເຈົ້າຂອງສອງຫຼຽນຄຳ ໜຶ່ງຫຼຽນເງິນງານມະຫະກຳກິລາແຫ່ງຊາດຄັ້ງທີ 10 ທີ່ແຂວງອຸດົມໄຊ ແລະ ໜຶ່ງຫຼຽນຄຳ ໜຶ່ງຫຼຽນທອງງານມະຫະກຳກິລາແຫ່ງຊາດຄັ້ງທີ 11 ທີ່ແຂວງຊຽງຂວາງ.